ານຳໄມ້. ເບິ່ງເດີ ສຸກນຳເດີ ເຈືອງເດີ. ໂດຍ. ສຸກກັນນຳ. ເດີ ຍຸງໄວ້ເດີ. ປະໄວ້ກ່ອນ ຍຸງໄວ້ກ່ອນ. ເອົາເລີຍ. ຕັ້ງໄວ້ເຈິງ. ຢ້ຽມ. ບໍ່ຂຶ້ນແຮງເນາະ. ລົງລົງກ່ອນຈັ່ງສ່ຽງ. ລົງລົງລະຈັ່ງສ່ຽງເນາະ. ທໍ່ນີ້ 2 ແມັດ 50 ເນາະ. ເອົາ ຕາມນັ້ນລະຊະ. ອັນນີ້ດຽວລໍທາງປູນໂຕນີ້ກໍຍັງບໍ່ທັນໄດ້ແຂງໂຕຢູ່ເນາະ. ຕໍ່ໄຟມາພຸ້ນພີ່ນ້ອງເນາະ ວ່າຫ້ອງນ້ຳເຮົາກໍມີອັນນີ້. ບັນຍາກາດເນາະ ນັ່ງຈ້ອງມອງກັບລົດອີ່ຫ້າງພີ່ນ້ອງເອີຍເນາະ. ໂອ້ຍ ຄັກອີ່ຫຼີເນາະນີ້ເນາະ. ໄປເລີຍທາງໃດ ແກ່ກ້ວຍບໍ່? ໂອ້ ເອົາ ເຂົ້າສູ່ລະດູແກ່ກ້ວຍແລ້ວບາດນີ້ເນາະ. ເອົາ ມາຕິດຕາມນຳກັນອີກເດີພີ່ນ້ອງເດີເນາະ ສຳລັບທາງຫ້ອງນ້ຳຂອງທາງອາເຈືອງເນາະ ຢູ່ນຳກັນເບິດມື້ເບິດເວັນມື້ນີ້ກັບພີ່ນ້ອງເນາະ. ແຕ່ວ່າກະທາງຊ່າງເພິ່ນກະເຮັດໄປຕາມຂັ້ນຕອນ ເພາະວ່າມື້ເຊົ້ານີ້ກະເອົາເສົາລົງແລ້ວພີ່ນ້ອງ ລໍໃຫ້ມັນແຂງໂຕ ແລ້ວກະຕົກມາຕອນນີ້ປະມານບ່າຍ 2 ບ່າຍ 3 ເນາະ ກະຊິໄດ້ເອົາທໍ່ລົງດຸມກ່ອນບາດນີ້ພີ່ນ້ອງເອີຍ. ແລ້ວຈັ່ງຂັ້ນຕອນຕາມທີ່ຊ່າງເພິ່ນເຮັດໄປເນາະພີ່ນ້ອງເນາະ. ເອົາ ແລ້ວກະດຽວເຮົາຊິໄດ້ເຊົ່າຢືມທັງໄຟຟ້າເຮືອນທັງພໍ່ເພິ່ນອີກເດ້ນີ້ເນາະ ເຈືອງ ເພາະວ່າຫ້ອງນ້ຳນີ້ຕ້ອງໃຊ້ໄຟອີກເດ້ພີ່ນ້ອງເນາະ. ເລື່ອງຄ່າໃຊ້ຈ່າຍຈັ່ງໃດເຮົາກໍຈັ່ງວ່າຈັ່ງຄຸຍນຳກັນເນາະ. ແຕ່ວ່າລາວຢູ່ຢູ່ບໍ່? ລາວໄປອາບນ້ຳ. ບໍ່ໄດ້ຢູ່ເນາະ. ເອົາອັນນີ້ມາກ່ອນ. ເອົາ ດຽວນອນມາແລ້ວຈັ່ງເຈົ້າຖາມເດີ. ໂດຍ. ຖາມແດ່ ກໍເຮັດບໍ່ເຫິງດອກພີ່ນ້ອງ ເຕັມທີ່ນີ້ກໍ ແຕ່ວ່າງົບມາທົ່ວເຖິງກໍແມ່ນ 3-4 ມື້ແລ້ວກໍແລ້ວແລ້ວເນາະ ຫ້ອງນ້ຳ. ໂດຍ. ເພາະວ່າທາງນັ້ນເຮັດໄວ ແຕ່ວ່າລໍແຕ່ເລື່ອງງົບນີ້ແຫຼະພີ່ນ້ອງເນາະ. ເພາະຫຼັງຄານີ້ກໍຍັງບໍ່ມີ ຫຼັງຄານີ້ ກັບຊາຍອີກນີ້ ຊາຍນີ້ເຮົາຕ້ອງເອົາໃໝ່ອີກເດ້ນີ້ພີ່ນ້ອງ. ຊາຍແດງຕົວນີ້ບໍ່ໄດ້ ຊາຍໂບກນີ້ເນາະ. ເອົາ ກ່າວທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າ ຄືເດີມເນາະ. ກະຂອບມົກຂອບໃຈ ຂອບບຸນຂອບຄຸນທາງພີ່ນ້ອງ FC ເຮົາເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ຢູ່ພຸ້ນກະເຮັດວຽກ ຢູ່ໃສກະເຮັດວຽກຄືກັນເນາະພີ່ນ້ອງ. ທາງທີມງານເຮົາກະຊ່ວງນີ້ກະແບ່ງໆກັນເນາະ ຊ່ອຍໃຫ້ທົ່ວເຖິງ. ທາງບໍ່ຊຽງກະແມ່ນຕິດຕາມທາງເຂດຂອງທາງເຈືອງໜອງຮາງ ແລ້ວກະຈົບຈາກນີ້ແລ້ວກະຊິເຂົ້າໄປທາງບ້ານນ້ອງດາດານຳແດ່ພີ່ນ້ອງເນາະ. ເອົາ ແລ້ວກະທາງເລື່ອງເຄື່ອງຊາຍເນາະພີ່ນ້ອງເນາະ. ເລື່ອງເຄື່ອງຊາຍນີ້ກະຢາກໃຫ້ທາງນ້ອງເພິ່ນນັ້ນແຫຼະຊ່ອຍກັນພີ່ນ້ອງເນາະ. ເພາະວ່າຄືບໍ່ຊຽງເວົ້າທີ່ຜ່ານມາ ແລ້ວກະບໍ່ຢາກເວົ້າຫຼາຍເທື່ອເນາະ ດຽວ FC ຊິລຳຄານພີ່ນ້ອງເນາະ. ເວົ້າ ຂໍໂທດຂໍອະໄພນຳຫຼາຍ ເພາະວ່າຢາກໃຫ້ທາງຕ່າງຄົນກໍຕ່າງຊ່ອຍກັນເນາະ. ແມ່ນຢູ່ເຮົາຈ້າງເພິ່ນ ແຕ່ວ່າຕາມຫຼັກນີ້ເພິ່ນຊິເອົາແພງກວ່ານີ້ໄດ໋ພີ່ນ້ອງ. ອັນນີ້ບໍ່ຊຽງຂໍເພິ່ນນຳໄດ້ນີ້ນະ ຄ່າຊ່າງນີ້ ເພາະວ່າຜັງແລ້ວກະເທຄານນຳອີກເດ້ ຜັງເສົາສີ່ຕົ້ນອີກ ຜັງເສົາສີ່ຕົ້ນນຳອີກ ພີ່ນ້ອງ ເຕັມທີ່ 5 ລ້ານ ບໍ່ຢູ່ພີ່ນ້ອງເນາະ. ອັນນີ້ບໍ່ຊຽງຂໍນຳເພິ່ນ ເພິ່ນກໍເລີຍມາເຮັດໃຫ້ແດ່. ກໍຖືວ່າປົກກະຕິນີ້ ຖ້າເຮົາບອກມື້ນັ້ນມື້ນີ້ ເພິ່ນກໍບໍ່ໄດ້ມາເດ້ພີ່ນ້ອງ ຊິລໍເວລາອີກ ມັນກະອັນນີ້ອີກ ແບບວ່າຕ່າງຄົນຕ່າງເຂົ້າໃຈກັນແຫຼະ ມັນທຳໃຫ້ງານເຮົານັ້ນມັນອອກມາລວດເລັວ. ແລ້ວກໍຄືມື້ນີ້ແຫຼະ ກໍໄດ້ເຫັນວຽກງານນຳກັນນັ້ນແຫຼະພີ່ນ້ອງ ວ່າເພິ່ນກໍເຫັນໃຈເຮົານຳ ຊ່າງເພິ່ນເຫັນໃຈນຳ ແລ້ວເຮົາກໍຢາກໃຫ້ເຫັນໃຈເພິ່ນນຳເນາະ. ກໍເລີຍຢາກໃຫ້ພີ່ນ້ອງ FC ເຮົານຳເຂົ້າໃຈນຳກັນວ່າ ເຮົາຈ້າງແລ້ວນີ້ ເຮົາບໍ່ຕ້ອງວຸ່ນວາຍ ຢ່າໄປຄິດແນວນັ້ນເດ້ພີ່ນ້ອງ. ບໍ່ຊຽງບໍ່ແມ່ນຄົນແນວນັ້ນ ບໍ່ຊຽງຄືຢາກໃຫ້ເຮັດ ຈ້າງໄປແລ້ວດຽວຊິເຄີຍໂຕ ເອົາໄປເອົາມານີ້ ທາງນ້ອງເພິ່ນຊິນັ່ງຖ້າເບິ່ງຊື່ໆ ພີ່ນ້ອງມັກບໍ່ແບບຊັ້ນ? ເອົ້າ ຊິໃຫ້ອາເຈືອງນັ່ງເບິ່ງວ່າຊີ້ບໍ່? ຢືນຄ້ຳຄາງເບິ່ງ ເຈົ້າກ້າເບິ່ງບໍ່ຊັ້ນລະ? ບໍ່ແຫຼະ. ແນ່ ຊ່າງເຮັດວຽກເມື່ອຍໆ ເຫື່ອແຕກເຫື່ອແຕນນີ້ ເຈົ້າຂອງເຮືອນຊານນັ່ງເບິ່ງ ເກົາຫົວເບິ່ງ ມັນບໍ່ໄດ້ເດ້ພີ່ນ້ອງເອີຍເນາະ. ໂດຍ. ເຮົາຕ້ອງຕັດບັນຫາໂຕນີ້ເອົາເຂົ້າມາໃຫ້ໄດ້ພີ່ນ້ອງ. ເພື່ອຫຍັງ? ເພື່ອຢາກໃຫ້ ກະໜຶ່ງມາກະຄືຄວາມເຂົ້າໃຈນຳກັນຫັ້ນແຫຼະ ແລ້ວກະໜຶ່ງມາວຽກງານເຮົາມັນກະອອກມາໄວ. ເນາະ. ໂດຍ. ເອົາ ເຂົ້າໃຈນຳກັນເດີພີ່ນ້ອງເອີຍ ຈ້າງກໍແມ່ນ ແຕ່ວ່ານ້ຳຈິດນ້ຳໃຈທາງເຈົ້າຂອງບ້ານເຮືອນຊານ ຄືຊ່າງເພິ່ນມາເຮັດວຽກນີ້ ເຮົາຈ້າງ ບໍ່ແມ່ນວ່າເຮົາຈ້າງອັນນີ້ໄດ໋ ອັນນີ້ບໍ່ຊຽງກໍຂໍນຳເພິ່ນນຳໄດ໋ ອັນນີ້ພີ່ນ້ອງ ປົກກະຕິນີ້ 5 ລ້ານພຸ້ນໄດ໋ ອັນນີ້ນະ ບໍ່ໄດ້ຢູ່ເດ້ພີ່ນ້ອງ. ແລ້ວກໍເພິ່ນກໍມາພ້ອມມາເຮັດມາໃຫ້ ພ້ອມມາເຮັດວຽກໃຫ້ນະພີ່ນ້ອງ. ປົກກະຕິນີ້ຫຼາຍມື້ຫຼາຍວັນເດ້ ເຮົາຕ້ອງລໍອີກ ຖ້າເພິ່ນບໍ່ມານີ້ ເຮົາຊິໄດ້ຫາຊ່າງມາອີກນີ້ ກໍບໍ່ຮູ້ວ່າຈັກເສຍລາຄາເທົ່າໃດອີກເດ້ບາດນີ້ ມັນເວົ້າກັນຍາກພີ່ນ້ອງເນາະ. ເພາະສະນັ້ນກໍມີແຕ່ວ່າຕ່າງຄົນຕ່າງເຂົ້າໃຈກັນ ດຽວທາງອາເຈືອງກໍຊ່ວງວ່າງ ຫຼືວ່າທາງນ້ອງຮາງກໍຮ່ອນຊາຍເນາະ ມີແຄ່ນັ້ນແຫຼະ. ໂດຍ. ຮ່ອນຊາຍໄວ້ຊ່ອຍກັນພີ່ນ້ອງເອີຍ ບໍ່ມີຫຍັງມາກມາຍຫຼອກ ເລັກໆນ້ອຍໆ ຕ່າງຄົນຕ່າງເຂົ້າໃຈກັນເດີພີ່ນ້ອງເດີເນາະ. ຢ່າວ່າພຸ້ນວ່າພີ້ໄດ໋ພີ່ນ້ອງເອີຍເນາະ ມັນເວົ້າຫຼາຍເທື່ອແລ້ວກໍມັນກໍເມື່ອຍຄືກັນໄດ໋ພີ່ນ້ອງ. ກໍຢາກໃຫ້ ກໍຄືເຂົ້າໃຈນຳກັນຫຼາຍມຸມຫຼາຍຢ່າງເນາະ ຢ່າໄປຕັດແຕ່ມຸມດຽວ. ໄປ ຕາມນັ້ນແລ້ວ ບັດນີ້ເອົາທໍ່ລົງດຸມເຮົາພີ່ນ້ອງເນາະ ແລ້ວກໍດຽວຖາມເບິ່ງທາງອາເຈືອງນຳເນາະ. ໝູນກ້ອງມາພີ້ ໂອ້ຍ ເອົາເນາະ. ໂດຍ. ໃສ ສະບາຍດີ. ເອົາ ມາແຕ່ເຫິງແລ້ວບໍ່ ຖອນມັນຖອນໂຄນເຮົາ? ໂດຍ ຫາກໍມາກິນນີ້. ເອົາ ພໍດີແລ້ວ ຊິເອົາທໍ່ລົງດຸມ ແລ້ວກໍເບິ່ງນຳກັນເນາະ. ໂດຍ. ມື້ນີ້ຍັງຊິໄປຕໍ່ອີກຢູ່ບໍ່? ພັກເລີຍ ໃຫ້ອ້າຍອີກໄປແທນ. ມື້ນີ້ບໍ່ໄດ້ໄປບໍ່? ໂດຍ. ມາພໍດີແລ້ວ ຊິເບິ່ງນຳຊ່າງນີ້ແຫຼະເນາະ. ໂດຍ. ຊ່ອຍກັນເລັກໆນ້ອຍໆ ພີ່ນ້ອງ ເຮົາກໍແມ່ນວ່າໃຫ້ຊ່ອຍເຕັມທີ່ດອກ. ໂດຍ. ເຮົາຊ່ອຍແບບປະຄັບປະຄອງນຳກັນຊື່ໆ. ໂດຍ. ເນາະ ຕ່າງຫາວຽກງານ ຕ່າງປະສົບການ ແລ້ວກໍຕ່າງທີ່ເຮົາສ້າງຄວາມຮູ້ຄຸ້ນເຄີຍກັນ. ໂດຍ. ຄືເວົ້າຫັ້ນແຫຼະ ຊ່າງເພິ່ນກໍເຮັດວຽກເມື່ອຍ ແມ່ນຢູ່ຈ້າງ ແຕ່ວ່າເຈົ້າຂອງເຮືອນຊານນັ່ງເບິ່ງຊື່ໆ ບໍ່ໄດ້ເຮັດຫຍັງ ວ່າງຊີ້ ມັກບໍ່ເຈົ້າ? ບໍ່ແຫຼະ. ສຳລັບອ້າຍນີ້ ອ້າຍບໍ່ແຟໄດ໋ ບໍ່ຄັກໄດ໋. ໂດຍ. ອັນນີ້ກໍເລີຍຢາກໃຫ້ເຮັດໃຫ້ເບິ່ງນຳ ຕາມນັ້ນແຫຼະເນາະ. ໂດຍ. ໄປຊະເຮົາເນາະ ໄປເອົາທໍ່ລົງດຸມນຳກັນພີ່ນ້ອງ. ຜູ້ເພິ່ນກິ້ງໄປເບິດແລ້ວເນາະ ຊ່າງປຶດນີ້. ໂອ້ ເນາະ ແດດໆ ປະ ບາດນີ້ເຮັດເຮົາ. ເອົາ ກັບເລື່ອງໄຟນີ້ ດຽວເຈືອງພໍ່ລາວມາຖາມເດີຫຼ້າເດີ. ໂດຍ. ໄປຢູ່ທໍ່ໜ້າ 80 ຍັງທໍ່ບໍ່ໃຫຍ່ປານໃດ ສາມທໍ່ເນາະ. ໄປ ໂອ້ ໄມ້ຍາວແທ້ ເສົາເຮົາຝັງຮຽບຮ້ອຍແລ້ວເນາະ ແຂງປົກ. ຄືວ່າແລ້ວມັນປູນອັນນັ້ນເນາະ ມັນບໍ່ແມ່ນປູນແຂງ ຄືວ່າເອົາຕົວນີ້ກໍຈະຂຸດຮ່ອງຫັ້ນແຫຼະ. ໂອ້ ຈັບເອົາມານີ້ແຫຼະຍໍ. ເນາະ ເຮົາວ່າໂຈມມາລົບໄປຫຍັງ ໂຈມມາແລ້ວກໍເຮັດ ມັນທໍ່ບໍ່ໄດ້ໃຫຍ່ປານໃດ ວ່າດອກພີ່ນ້ອງ ແລ້ວແຕ່ຜູ້ຊິຍໍເນາະ. ອອກ ຍັງຖ້າຮັບຢູ່ລຸ່ມເດີ ເຈິງເດີ. ໂດຍ. ບໍ່ ເອົາຍັງໄຫຼລົງນຳໄມ້ ນະ ເບິ່ງເດີ. ບຽງມາ ບຽງມານຳໄມ້ນີ້. ເບິ່ງເດີ ສຸກນຳເດີ ເຈິງເດີ. ໂດຍ. ສຸກກັນນຳ ເຈິງເດີ ຍົກໄວ້ເດີ. ປະໄວ້ກ່ອນ ຍົກໄວ້ກ່ອນ. ເອົາ ດຽວທາງອ້າຍເພິ່ນຊິມີວິທີເອງດອກ. ຄ່ອຍໄດ້ ເບິ່ງເດີ ເບິ່ງເດີ. ເນາະ ເອົາ ຕັ້ງລົງເລີຍບາດນີ້. ເອົາ ຊຽນເອົາບາດນີ້ ຊຽນມຸມ ຊຽນມຸມກ່ອນ ໄດ້ມັນອັນນັ້ນ ຊຽນເຂົ້າໃນພຸ້ນອີກບໍ່ ຫຼືວ່າຊຽນເຂົ້າມາພີ້? ເບິ່ງດູເຈືອງ ມຸມໃດມັນອຽງ ມັນຫຍັງພໍດີບໍ່? ບໍ່ໄດ້ອຽງ ບໍ່ໄດ້ຫຍັງບໍ່? ດຽວເຂົ້າມາຫຼາຍໄດ້ ມັນວິດຕົວນີ້ນະ ວິດຕົວໃດ? ພໍກາງຫັ້ນແຫຼະລະ. ພໍດີເລີຍສ່ຳນີ້. ດຽວໄດ້ນະ ໄດ້ບໍ່? ເອົາລົງ ພໍເຄື່ອງມາຮັບແລ້ວກໍເອົາລົງ. ຕົວນີ້ໂຈມລົງເລີຍບໍ່ຕົວນີ້? ລົງແລ້ວມັນ ໄດ້ຊິເຖິງ ເອົາງ່ຽງລົງນຳມັນ. ຢ່ອນລົງໄປໂລດເລີຍ. ນີ້ຢ່ອນລົງໄປຫຼາຍນີ້ ຕຶງໄວ້ໄດ້ຈຶ່ງເດີ. ໂດຍ. ຊຸກໆໄວ້ລະ. ອອກມືກ່ອນ. ເອົາເລີຍ ຕັ້ງໄວ້ຈຶ່ງ. ຍົມ ບໍ່ຂຶ້ນແຮງເນາະ. ລົງລົງກ່ອນຈັ່ງຊຽນ. ລົງລົງລະຈັ່ງຊຽນເອົາ. ດຽວມັນຊິທັບມືເຈົ້າ. ຊຽນເອົາເລີຍ ບາດຊຽນມາ ໄປຊິກເອົາ. ຕ້ອງອັດເກືອເລີຍ ມັນຈັ່ງຊິດີ. ຄັນວ່າຕິດແລ້ວບັດເຕັມໄວເນາະ. ເຕັມໄວ ເຮັດໃຫ້ມັນ ເອົາໄວ້ແລ້ວດິນຖົມໂລດ. ຊຽນມາຫັ້ນ. ເຮັດໃຫ້ມັນໜາແດ່ຈັກໜ້ອຍເນາະ. ໃຫ້ນ້ຳມັນຊຶມເດ້ ມັນບໍ່ຄ່ອຍເຕັມ. ຄັນເຮົາເອົາປູນອັດຮອຍຕໍ່ ມັນຈະເຕັມ ເຕັມໄວເດ້ນັ້ນນະ. ເຮັດໃຫ້ມັນຊຶມພໍດີແລ້ວ ອັນທາງນ້ອງເພິ່ນຂຸດລອບນີ້ມັນກວ້າງເດ້ເນາະ. ນັ້ນແຫຼະ. ໃຫ້ມັນຊຶມນີ້ພໍດີເດ້. ໂອ້ຍ ຊ່ຳຊິໃຊ້ ປີ 20 ປີກໍບໍ່ເຕັມ ຊ່ຳຈົນລືມພຸ້ນແຫຼະ. ຕໍ່ທີສາມ. ອັນຊ່າງເຮົາ ທໍ່ PVC ຕໍ່ທໍ່ 100 ຫັ້ນຈັກແມັດ? 2 ແມັດກໍພໍຢູ່ບໍ່? 2 ແມັດ ບໍ່ແທກເບິ່ງ ແທກເບິ່ງກ່ອນເນາະ. ເອົາ ຂຶ້ນມາເລີຍລະບາດນີ້ ຂຶ້ນມາກ່ອນເຈົ້າ. ໄປ. ພຸ້ນຄາງ. ຫຶ? ລົງລຸ່ມ ລົງໂກນມັນນີ້. ບໍ່ໄດ້ລະ. ໄດ້ບໍ່? ໄດ້ນີ້ແຫຼະ. ນັ້ນເດ້. 2 ແມັດບໍ່ໄດ້. 2 ແມັດ 50 ບໍ່? ໄດ້ແຫຼະ. 2 ແມັດ 5 ນີ້ ດິນໂລດ. ປະມານສ່ຳກັນກັບເຮືອນນ້ອງຊອນຫັ້ນແຫຼະ. ໂປ່ງຄຳຍາວ ຂອງງໍນີ້ໂຕໜຶ່ງບໍ່? ໂຕໜຶ່ງຂອງງໍ. ທໍ່ນີ້ 2 ແມັດ 50 ເນາະ. ເອົາ ຕາມນັ້ນແຫຼະ ອັນນີ້ດຽວລໍທາງງົບໂຕນີ້ມາກ່ອນເນາະ ທາງເອື້ອຍເພິ່ນຕິດຕໍ່ມາຢູ່. ໂຕນີ້ບໍ່ໃສ່ບໍ່ ຂອງງໍ ໃສ່ນີ້ເນາະ ຕັດຂ້າງບໍ່ ຕັດຂ້າງເອົາບໍ່? ໜຶ່ງໂຕ ດຽວລົງມານີ້ກ່ອນ ແຕ່ງໍປ້ອນລົງໂລດກໍໄດ້ ມັນຈະທັບ ໃສ່ຂອງງໍສົບໃສ່ຫົວໂຕນັ້ນບໍ່? ມັນຊິປາດອັນນີ້ກໍໄດ້. ອໍ ປາດເອົາເນາະ. ປາດອັນນີ້ກໍໄດ້ ເອົາລົງມາປາດ ແລ້ວກໍເອົາຝາປິດທັບເຂົ້າ. ແລ້ວກໍເອົາປູນຈິກໄວ້ເນາະ. ເອົາ ຕາມນັ້ນແຫຼະເນາະ ແຕ່ວ່າເຮົາຕ້ອງຂຸດຕົວນີ້ລົງອີກໜ້ອຍໜຶ່ງເນາະ. ດຽວໃຫ້ທາງອັນນ້ອງເຊາະໆລົງຕົວນີ້ລົງອີກ. ພີ້ເຈີ ເອົາຕົວເທິງພີ້ກ່ອນກໍໄດ້ລະ. ເອົາ ໝ່ອງທໍ່ນີ້ ໝ່ອງໃດ ປະມານໃດຊ່າງເຮົາ ເຊາະລົງໄປເລີຍນະ. ເພາະຕົວນີ້ຢາກໃຫ້ມັນມີດິນແດ່ຈັກໜ້ອຍນະ. ດຽວຈັ່ງຂຸດກໍໄດ້ດອກ ວ່າເຮົາກໍ່ແລ້ວເຮົາຈັ່ງຫາ ບັດເຮົາຊິອັນວາງ ເອົາດິນເຂົ້າຈັ່ງວາງທໍ່ໄວ້. ນີ້ແຫຼະ ມານີ້ໂລດ. ເຊາະໆລົງຈັກໜ້ອຍເນາະ. ປະມານຈັກ 30 ເຊັນນະ. ຫ່າງອອກຈາກຝາຜະໜັງນະ ແຕ່ລະ 30 ເຊັນກໍພໍລະ. ເພາະວ່າເອົາ ມັນກໍຢູ່ທີ່ເດ້. ທາງນີ້ກໍ 30 ອັນນີ້ກໍ 30 ຫັ້ນນະ. ວ່າມັນຢູ່ພີ້ເດ້ ທໍ່ ມັນເຈາະໂພດ. ເຮັດວຽກເອົາຊີ້ເນາະ. ເຮັດວຽກເອົາກໍໄດ້. ມັນເຈີຍເດ້. ປະມານ 30 ນະ ເຮັດ ໃກ້ຝາແລ້ວນັ່ງຂີ້ນະ ຫຼືວ່າເອົາແບບນັ່ງອີງ ຖົມກ່ອນກໍໄດ້ ບໍ່ໄດ້. ນັ່ງອີງ ເມົາເດ້ ເມົານັ່ງເດ້ ບໍ່ນັ່ງອີງຜາເດ້ ເດ້ ມັນໄກຫຼາຍ ມັນບໍ່ມີໝ່ອງອີງເນາະ ເຈືອງ. ໂດຍ. ປູນຕົວນີ້ກໍຍັງບໍ່ທັນໄດ້ແຂງໂຕຢູ່ເນາະ. ໄປ ສາຍດຽວຄ່ອຍຖົມກໍໄດ້ລະເດີ. ໂດຍ. ດຽວຄ່ອຍເຮັດກໍໄດ້ ມັນຊ່ວງວ່າໂຕນີ້ບໍ່ໄດ້ລີບດອກໂຕນີ້ນະ ມີແຕ່ວ່າອັນຕອນຊ່ວງເຢັນໆກ່ອນກໍໄດ້ເນາະ. ໂດຍ. ຈັ່ງວ່າກັນ ຂຶ້ນໄປເທິງພຸ້ນກ່ອນກໍໄດ້ ກໍຖົມກໍໄດ້ໂຕນີ້ ມັນແດດມັນຮ້ອນເອົາ. ໄປເນາະ ເອົາ ມາຕິດຕາມເລື່ອງຊາຍບັດນີ້ເນາະ ຢາກເກົາຫົວເກົາແງກໆ ຄືເຫົາເຕັມຫົວແດ່ເດີພີ່ນ້ອງເອີຍ ທາງຊາວ ອັນຊາຍເຮົານີ້ ຄືເຫັນນຳກັນນີ້ແຫຼະ ມັນມາເຖິງຂັ້ນນີ້ແລ້ວ ເຮົາມີແຕ່ແກ້ໄຂຊ່ອຍກັນຫັ້ນແຫຼະພີ່ນ້ອງເນາະ ບໍ່ແມ່ນຊາຍຢູ່ແຖວບ້ານເຮົາ ນີ້ເພິ່ນກໍຈັ່ງແນວໃດ ພີ້ກໍໄດ້ລະ ເຈົ້າແຍກໄປກໍໄດ້ ຍູ້ນໆ ແຍກໄປພຸ້ນກໍໄດ້ ໂຕເສົາອັນນັ້ນ. ໂດຍ. ອັນນີ້ພໍໄດ້ກໍ່ຫັ້ນແຫຼະພີ່ນ້ອງເນາະ ແຕ່ສາບນີ້ຢ້ານບໍ່ໄດ້ ຊ່າງເຮົາເພິ່ນວ່າ ມັນຍັງມິດໃຫຍ່ຢູ່ເນາະ. ພໍດີແລ້ວທາງນ້ອງເພິ່ນບໍ່ໄດ້ໄປຂຸດ ເອົາໄວ້ນີ້ອີກເນາະ. ແມ່ນລະ ເຈົ້າຊິດຍູ້ນໄປພຸ້ນໂລດ. ໂດຍ. ໂຕເຈົ້າເຄິ່ງແລ້ວ ເຈົ້າຊິດຍູ້ນໄປພຸ້ນ ແລ້ວກໍບາງເທື່ອເຮົາເອົາຖົມຢ່າງອື່ນຫັ້ນນະ. ພໍແລ້ວ ເອົາຫຼັກຫຼາຍ ມັນເຈັບແອວເດ້. ບໍ່ໄດ້ກໍ່ນີ້ແຫຼະພີ່ນ້ອງເອີຍເນາະ. ອັນໄຟເຮົານີ້ ທາງເພິ່ນໃຫ້ນັ້ນຢູ່ເນາະ? ໂດຍ ໃຫ້ຕໍ່ຢູ່. ອໍ ໂອເຄ ຊ່າງເພິ່ນຊິໄດ້ມາຊີໂຕນີ້ໄດ້ພີ່ນ້ອງ. ຍັງອອກ ໄດ້ອີກດອກ ເລັກນ້ອຍນະ ບໍ່ເປັນຫຍັງດອກ ກໍ່ນະ ມັນບໍ່ຄືສາບດອກ ມັນສາບນະ ມັນຕ້ອງລາຍລະອຽດ ມັນຕ້ອງບໍ່ມີແຮ່ເລີຍ. ເອີ ເຍີ້ມຫັ້ນແຫຼະ ແຍກໄວ້ຫັ້ນແຫຼະ. ຕໍ່ໄຟມາພຸ້ນພີ່ນ້ອງເນາະ ເພາະວ່າຫ້ອງນ້ຳເຮົາກໍມີອັນນີ້. ອັນທາງນ້ອງຮັງຢູ່ເທິງພຸ້ນແຫຼະເນາະ. ວ່າແລ້ວມັນກໍໜັກຄືວ່ານະ ໜ້ອຍກໍໄດ້ອີກດອກພີ່ນ້ອງ. ຄັນວ່າແບບສາບແດ່ນີ້ມັນຢາກ ເວົ້າແລ້ວບໍ່ຢາກໃຫ້ມີເດີ ເມື່ອຍ ເມື່ອຍກໍພັກໄດ໋. ໂດຍ. ບໍ່ໄດ້ມີອັນໃຜອັນນີ້ໃດ ເພາະວ່າເຮົາຄ່ອຍເຮັດໄປໂຕນີ້ນະ ແຕ່ຄືບໍ່ຊຽງເວົ້າຫັ້ນແຫຼະ ຊາຍມັນບໍ່ລອຍເດ້ ໃສ່ພີ່ນ້ອງເນາະ. ຊ່ວງມາບົດແລງໆ ຈັ່ງອັນນີ້ເນາະ ວ່າກັນອີກເທື່ອໜຶ່ງ. ເຄິ່ງພໍອັນນີ້ແຫຼະ ພໍໄດ້ກໍ່. ເອົາ ຈຸໄຟໄວ້ເລີມື້ແລງເດີ. ໂດຍ. ດຽວຈັ່ງເທື່ອຊິ ອັນນີ້ເຈົ້າມີເຫຼັກຍ່າງຢູ່ບໍ່? ເຫຼັກຍ່າງ ພວກຍ່າງຊີ້ນຫຍັງນີ້ ບໍ່ມີ. ບາງເທື່ອຊິຊື້ໝູ ອັນພວກສາມຊັ້ນສາມຫຍັງມາໃຫ້ຍ່າງ ຍ່າງ ປີ້ງຍ່າງແຫຼະພີ່ນ້ອງ. ເຮີ ອໍ ສາຍໄຟສັ້ນບໍ່? ຽບປັກນະ ມັນບໍ່ມີໄຟດອກນະ ປັກໄຟ. ແບບລຸກ. ໂອ້ຍ ຢາກແດດເດ້ມື້ນີ້ເນາະ. ໂດຍ. ຢູ່ນ້ຳຫ້ວຍນ້ຳເຊນີ້ຄັກເດ້ ເຈົ້າມຸດຫາປູຫາປາ ຄັກຢູ່ເດ້ແບບ. ມັນຕ້ອງຮ້ອນພີ່ນ້ອງເນາະ ຄັນບໍ່ຮ້ອນບໍ່ໄດ້ ເພາະມັນດິນຫຼາຍໂພດ. ເບິ່ງກ່ອນນີ້ ຊາຍໜ້ອຍດຽວໜຶ່ງ ຊາຍໜ້ອຍດຽວ ບັກຫຼາຍກ້ອນຢູ່. ເອົາ ໂອເຄ ແລະ ບາດນີ້ນັ່ງຈັກໜ້ອຍກ່ອນກໍໄດ້ ຄ່ອຍເຮັດເອົາເນາະ. ໂດຍ. ເຮັດໄປພີ່ນ້ອງເອີຍ. ໄມ້ນຳເຮົານີ້ກໍດຽວຈຶ່ງດຶງລົງ ອັນນີ້ກໍມີຢູ່ສາມໂຕ ໂຕຍາວ 4 5 ຄູນ 10 ດຶງລົງ. ມາ ຕາມນັ້ນແຫຼະບາດນີ້ເດີ. ໂດຍ. ວິ່ງຂຶ້ນໄປເຊໂປນພຸ້ນກ່ອນພີ່ນ້ອງເອີຍ ໄປເຮັດທາງນ້ອງດາດາກ່ອນ ທາງນັ້ນກ່ອນ ບາດນີ້ກໍຈະຕິດຕາມເບິ່ງນຳກັນ. ຊ່ວງແລງພຸ້ນແຫຼະ ຈັ່ງມາເບິ່ງນຳກັນອີກເທື່ອໜຶ່ງ ອັນນີ້ກະເນາະ. ໂດຍ. ບໍ່ໄດ້ໄປຂຸດແລ້ວລະວ່າມັນ? ໂດຍ ພັກແລ້ວ. ຕອນນັ້ນແຫຼະຍັງຊິເມື່ອຍກວ່າເນາະ. ໂດຍ. ເຫັນວານນີ້ ປູ໋ ດຶກຢູ່ດອກ. ໂອ້ ແຮງຂາວຢູ່ດອກ. ຢຸດນຳ ພັກຜ່ອນນຳເນາະ. ໄປຊະເນາະ ດຽວມອບໜ້າທີ່ນີ້ໃຫ້ທາງຊ່າງເພິ່ນແລ້ວພີ່ນ້ອງ ຊ່ວງແລງໆ ດຽວຊິມາເບິ່ງອີກເທື່ອໜຶ່ງ. ເຮົາຊິຂຶ້ນໄປເຊໂປນກ່ອນ. ໂດຍ. ເອົາ ໂດລາເດີ. ໂດຍ ສະບາຍດີ. ເມື່ອຍແຮງບໍ່? ໂດຍ. ໂອ້ຍ ຫາແນວກິນແຊບໆນຳນີ້ເດ້ເນາະ. ເບິ່ງກ່ອນ ນັ້ນກໍບໍ່ແລງຈູໄຟໄວ້ເດີ. ໂດຍ. ດຽວຊິຫາແນວມາໃຫ້ຈີ່ ຫາກບໍ່ເອົາແລ້ວໜັງເຂັມເນາະ ເອົາຢ່າງໃໝ່ກ່ອນ. ໂດຍ. ໜັງຈີ່ຢູ່ນີ້ແຫຼະພີ່ນ້ອງ. ມາ ໂອເຄຊະເນາະ. ຊາຍກໍ ໂອ້ຍເນາະ ເຮັດຢູ່ໃດພີ່ນ້ອງເອີຍ ຕາມນັ້ນແຫຼະ. ເອົາໄປເດີຊ່າງເດີ ແລ້ວເຮົາຂຶ້ນໄປວຽກພຸ້ນກ່ອນ ດຽວມາໃໝ່. ຄັນວ່າງົບທາງສ້ວມມາກໍກັບທໍ່ PVC ກໍຊິຊື້ມາເລີຍພີ່ນ້ອງ. ທາງຊ່າງເພິ່ນກໍວ່າຕ້ອງການຊິໃຊ້ອັນນີ້ແຫຼະ ແຕ່ວ່າເຮົາລໍຢູ່ເນາະ. ເພິ່ນຍັງອັນນີ້ຢູ່ພີ່ນ້ອງເນາະ. ໄປຕາມນັ້ນແຫຼະພີ່ນ້ອງເນາະ ຕິດຕາມຮັບຊົມເບິ່ງນຳກັນເດີພີ່ນ້ອງເດີ ເປັນກຳລັງໃຈໃຫ້ນຳກັນເນາະພີ່ນ້ອງເນາະ. ບໍ່ຕິບໍ່ວ່າ ບໍ່ອະຄະຕິກັນເລີຍພີ່ນ້ອງເນາະ ມີແຕ່ວ່າຢາກໃຫ້ເປັນກຳລັງໃຈນຳກັນ ເບິ່ງນຳກັນຈົນແລ້ວຈົນທົ່ວພຸ້ນແຫຼະພີ່ນ້ອງເນາະ. ມັນຈັ່ງງາມ ມັນຈັ່ງສີສັນ ມັນຈັ່ງແກ້ງປະລອຍເນາະພີ່ນ້ອງເນາະ. ໄປ ບາຍບາຍເດີພີ່ນ້ອງເດີ.